ນີ້ບັນຍາກາດຢູ່ສາງນ້ອຍເຮົາ. ໂອ້ ມັນຊິເອລົງ ເອລົງ ມັນຊິທັບນ້ຳສາງນ້ອຍແລ້ວນີ້. ໂອ້ ພາກັນມາເອົານ້ຳ. ໂອ້ ໃສຄັກອີ່ຫຼີນີ້. ບໍ່ໄດ້ມາເປັນປີແລ້ວພີ່ນ້ອງ ໃສຢູ່ເດ້. ຈັ່ງໃດຄືບໍ່ໜາວບໍ່? ຄືໃສ່ກາງເກງຂາສັ້ນ? ໂອ້ຍ ຄືໜາວແທ້ ທາງກະຕ່າຍຈົນສັ່ນ ເວົ້າກໍບໍ່ຖືກ ບຶບໆໆຢູ່. ໜາວ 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 ໜາວ. ນ້ຳໃສ ດຽວຊິຕັກໃຫ້ເບິ່ງເດີ. ຕັກຂຶ້ນມານີ້ ນີ້ເຫັນບໍ່? ບໍ່ມີເລີຍ ບໍ່ມີຂີ້ເຫຍື້ອ ບໍ່ມີຫຍັງເລີຍ. ຕັກມາ ນີ້ ສາມາດກິນໄດ້. ດຽວຊິກິນໃຫ້ເບິ່ງເດີພີ່ນ້ອງ. ຕັກມາແລ້ວກໍດຽວຊິກິນໃຫ້ເບິ່ງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ຕອນນີ້ເຮົາກໍຊິພາພີ່ນ້ອງໄປຕັກນ້ຳສ້າງ ອີ່ຫຍັງນີ້ ນີ້ກະຕຸກກະຂັນພີ່ນ້ອງ ໄປເບິ່ງເນາະ. ນ້ຳສ້າງ 100 ກວ່າປີພີ່ນ້ອງ ທີ່ແບບວ່າເຂົາເຈົ້າແບບວ່າກິນກັນຕັ້ງແຕ່ສະໄໝຍັງນ້ອຍພຸ້ນນະພີ່ນ້ອງ. ໄປ ໄປເບິ່ງນຳກັນຢູ່ທີ່ສ້າງພຸ້ນ. ໂອ້ ໜາວ. ບັນຍາກາດຄ່ອຍຄ່ຳຍາມແລງພີ່ນ້ອງ ຕາມຊົນນະບົດ ສປປ ລາວ ກໍຊິປະມານນີ້ແຫຼະພີ່ນ້ອງ. ໜາວ ໜາວ ລົມພ້ອມ. ມື້ນີ້ເຮົາກໍຊິໄປພາພີ່ນ້ອງໄປເບິ່ງນ້ຳສ້າງ. ນີ້ກະຕຸກເຮົາ ອັນນີ້ຂັນ ຂັນເພື່ອຊິຕັກເອົານ້ຳເນາະ. ພຸ້ນແຫຼະ ຢູ່ຂ້າງໆບ້ານພີ່ນ້ອງ ພຸ້ນແຫຼະເນາະ ຢູ່ນາເພິ່ນຂ້າງໆບ້ານ. ຫັ້ນມັນເປັນນ້ຳສ້າງ 100 ກວ່າປີແຫຼະພີ່ນ້ອງ ທີ່ວ່າເຈົ້າຂອງເພິ່ນແບບເປັນຄົນແບບວ່າ ເລີ່ມແບບວ່າເຮັດສ້າງຂຶ້ນມາຊີ້ນະ. ສ້າງເນາະ ພາສາໄທບໍ່ຮູ້ວ່າເຂົາເອີ້ນວ່າຈັ່ງໃດພີ່ນ້ອງເນາະ ບໍ່ຮູ້ວ່າພາສາໄທເອີ້ນອີ່ຫຍັງຫັ້ນນະ ແຕ່ທາງບ້ານເຮົາເອີ້ນວ່າສ້າງ. ພວກສ້າງນ້ອຍສ້າງຫຍັງທີ່ນ້ຳມັນອອກມາເອງຫັ້ນນະ ເປັນນ້ຳແບບວ່າໃຕ້ດິນທີ່ມັນຜຸດຂຶ້ນມາ ແລ້ວມັນສາມາດແບບວ່າຫາກິນໄດ້ແບບຊີ້ນະ. ແລ້ວຄົນໃນໝູ່ບ້ານເມື່ອກ່ອນເນາະ ເມື່ອກ່ອນຍັງບໍ່ມີນ້ຳຂາຍນະ ນ້ຳເປັນກະຕຸກຂາຍແບບຊີ້ ນ້ຳເປັນຂວດເປັນແກລລອນຂາຍເນາະ ເຂົາເຈົ້າກໍຊິພາກັນແບບມາຕັກເອົາພີ່ນ້ອງ. ເມື່ອກ່ອນນະ ຍັງບໍ່ທັນມີລົດມໍໄຊເນາະ ລົດຈັກແບບຊີ້ນະ ເຂົາເຈົ້າກໍຊິເອົາພາກັນໄປຫາບເອົາພີ່ນ້ອງ ໄປຫາບເອົານ້ຳເພື່ອທີ່ຈະມາກິນແບບຊີ້ນະ. ດຽວຊິພາໄປເບິ່ງພຸ້ນພີ່ນ້ອງ ຢູ່ໃຕ້ພຸ້ນແຫຼະ ພຸ້ນ ຢູ່ລຸ່ມພີ່ນ້ອງ. ໂອ້ ນານແລ້ວບໍ່ໄດ້ມາບ້ານພີ່ນ້ອງເອີຍ. ມາບ້ານກໍ ຢູ່ບ້ານເຮົາກໍມ່ວນຢູ່ ມັນກໍມີຄວາມສຸກດີເນາະ ຢູ່ກັບຄອບຄົວແບບຊີ້ນະ ກັບລູກກັບຫຍັງແບບຊີ້ ມັນກໍມີຄວາມສຸກແຫຼະພີ່ນ້ອງ. ແຕ່ວ່າມັນບໍ່ມີບ່ອນຫາເງິນບ້ານເຮົາເນາະ. ວັນນີ້ເຮົາກໍໄປຖ່າຍບັນຍາກາດຕາມໝູ່ບ້ານຕ່າງໆ ກໍງຽບພີ່ນ້ອງ ບໍ່ຄ່ອຍມີຜູ້ຄົນເນາະ. ສ່ວນຫຼາຍກໍຊິມີແຕ່ເດັກນ້ອຍຂຶ້ນໃໝ່ແບບຊີ້ ເດັກນ້ອຍ ສ່ວນຫຼາຍກໍຊິມີແຕ່ເດັກນ້ອຍ. ໂອ້ຍ ໄວລຸ້ນໜຸ່ມສາວກໍບໍ່ຄ່ອຍແບບ ບໍ່ຄ່ອຍມີດອກພີ່ນ້ອງເນາະ. ສ່ວນຫຼາຍເຂົາກໍຊິບໍ່ຄ່ອຍຢູ່ ເພາະວ່າມັນບໍ່ໄດ້ເຮັດໄຮ່ເຮັດນາແລ້ວກໍໜີ ຕ່າງຄົນກໍຕ່າງໄປຫາເງິນຫາທອງວ່າຊີ້ນະ. ໜາວ ໜາວພີ່ນ້ອງເອີຍ ຂັບບໍ່ໄຫວ ໄຫວບໍ່ໄດ້ ເວົ້າກໍກຶກກັກ ມັນໜາວ ປາກຂ້າງກະຕ່າຍສັ່ນແລ້ວນີ້. ອໍ ພໍ່ໃຫຍ່ນະ ຈະລາວບໍ່ໜາວບໍ່ເນາະ? ເບິ່ງ ຖາມລາວ ລາວບໍ່ໜາວພໍ່ໃຫຍ່ນີ້. ໂອ້ ພໍ່ໃຫຍ່ນີ້ແຂງແຮງ ແຂງແຮງເລີຍ ລາວມັກປັ່ນຈັກກະຍານນີ້. ໂອ້ ພໍ່ໃຫຍ່ ສະບາຍດີ ບໍ່ໜາວບໍ່? ບໍ່ ສະບາຍດີ. ບໍ່ໜາວບໍ່? ບໍ່ໜາວບໍ່? ໜາວເລີຍຫຳ. ເປັນຈັ່ງໃດງົວ? ຈັກໂຕແລ້ວ? ໂອ້ຍ ມັນຕາຍໂຕໜຶ່ງ ຄັນຊັ້ນມັນກໍໄດ້ສີ່ຫ້າ. ໂອ້ ໄດ້ທຸກປີເນາະ. ເອົານ້ຳກ່ອນພໍ່ໃຫຍ່ ຕັກເອົານ້ຳກ່ອນເນາະ. ພໍ່ໃຫຍ່ນີ້ແຂງແຮງ ແຂງແຮງເດ້ ເຫັນລາວມາແຕ່ລະເທື່ອນີ້ ບາງທີເຮົາມາເປັນປີ ມາຫາ ມາເຈີລາວນີ້ ກໍລາວກໍຍັງປັ່ນຈັກກະຍານແບບມານາຢູ່ຊີ້ນະ. ແຂງແຮງອີ່ຫຼີພໍ່ໃຫຍ່ນີ້ ຍັງຈຳໄດ້ຢູ່ເດ້ພີ່ນ້ອງ ເຄີຍຂາຍງົວໃຫ້ລາວໄປລ້ຽງເນາະ. ລາວເຄີຍຂໍງົວ ມາຊື້ງົວ ແລ້ວກໍໄປຂາຍໃຫ້ລາວໄປລ້ຽງຊີ້ນະ. ລາວກໍຍັງຈຳໄດ້ຢູ່ ມາເທື່ອລາວກໍຍັງຈຳໄດ້ຢູ່. ໂອ້ ນີ້ເຂົາມາຕັກເອົານ້ຳພີ່ນ້ອງ ກໍຍັງມີຄົນກິນຢູ່ໃດ໋. ໃນປັດຈຸບັນນີ້ກໍມີໄອ້ນ້ຳແກລລອນທີ່ເຂົາເຈົ້າຊື້ ແຕ່ວ່າກໍຍັງມີຄົນມາຕັກເອົານ້ຳມາກິນຢູ່. ໂອ້ຍ ໜາວເອີຍ ກະດຽວຜູ້ໃດວ່າຕ້ອງການ ເອົານ້ຳຕຽມ. ນີ້ບັນຍາກາດຢູ່ສາງນ້ອຍເຮົາ. ໂອ້ ມັນຊິເອດລົງ ເອດລົງ ມັນຊິທັບນ້ຳສາງນ້ອຍແລ້ວນີ້. ໂອ້ ພາກັນມາເອົານ້ຳ. ໂອ້ ໃສຄັກອີ່ຫຼີນີ້. ບໍ່ໄດ້ມາເປັນປີແລ້ວພີ່ນ້ອງ ໃສຢູ່ເດ້. ເປັນໃດ ຄືບໍ່ໜາວບໍ່? ໃສ່ກາງເກງຂາສັ້ນ. ໂອ້ຍ ຄືໜາວແທ້ ທາງກະຕ່າຍຈົນສັ່ນ ເວົ້າກໍບໍ່ຖືກ ບຶບໆໆຢູ່. ໜາວ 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 ໜາວ. ນ້ຳມັນຊິອຸ່ນຢູ່ເນາະ ອຸ່ນຢູ່ບໍ່ຫຳ? ອຸ່ນ. ອຸ່ນແລ້ວ ນ້ຳຂຶ້ນມາແຕ່ໃຕ້ດິນເນາະ. ໂອ້ຍ ກົກຍາງເອດລົງ ເອດລົງ. ເມື່ອກ່ອນບໍ່ໄດ້ເອດລົງຊ່ຳນີ້ເດ້ ເມື່ອກ່ອນມັນຕັ້ງແບບຕັ້ງຕົງເລີຍນະ ເມື່ອກ່ອນ. ຫຼາຍປີໄປມັນແຮ່ງເອດລົງ ເອດລົງ. ຈັກໜ້ອຍກໍຊິລົງທັບສາງນ້ອຍແລ້ວນີ້. ໂອ້ ນີ້ພີ່ນ້ອງ ຄົນໃນໝູ່ບ້ານກໍມາເອົານ້ຳໄປກິນ. ເອົາ ຍົກໄດ້ບໍ່? ໂອ້ ເກັ່ງເວີຍ. ໂອ້ ຂໍແຕ່ວ່າບໍ່ໃຫ້ຕົ້ນຍາງຕົ້ນນີ້ລົ້ມລົງພີ່ນ້ອງເນາະ. ຕັ້ງແຕ່ເຮົາຍັງນ້ອຍຈຳໄດ້ເລີຍວ່າຕົ້ນຍາງຕົ້ນນີ້ມັນຕັ້ງແບບຢືນຕົງເລີຍຫັ້ນນະ ແລ້ວກໍຕົ້ນບໍ່ໄດ້ໃຫຍ່. ແຕ່ພໍມາປັດຈຸບັນນີ້ ລ່າສຸດນີ້ຄືແບບວ່າຕົ້ນໃຫຍ່ແຮງພີ່ນ້ອງ ເພາະວ່າມັນແບບຫຼາຍປີແລ້ວແບບຊີ້ນະ. ຢ້ານແຕ່ແບບວ່າມັນລົ້ມທັບສາງນ້ອຍພີ່ນ້ອງ ເພາະວ່າສາງນ້ອຍນີ້ກະຖືວ່າເປັນອີກໜຶ່ງທາງເລືອກຂອງຄົນແບບວ່າໃນໝູ່ບ້ານຊີ້ນະ. ເພາະວ່າບາງຄົນກະບໍ່ໄດ້ມີເງິນມີທອງເດ້ພີ່ນ້ອງ ທີ່ຈະຊື້ນ້ຳຊື້ຫຍັງກິນ ໂດຍສະເພາະໜ້າຮ້ອນໜ້າຮ້ອນແບບຊີ້ເນາະ. ຄືນ້ຳມັນກະຊິຄ່ອນຂ້າງທີ່ຈະເປືອງ ຖ້າເກີດວ່າຊື້ແບບຊີ້ມັນກະເປືອງ ເພາະວ່າບໍ່ມີລາຍໄດ້. ມັນກະຄືວ່າແຫຼະ ມັນບໍ່ມີລາຍໄດ້ປຶບ ມັນກະເໝືອນມັນແພງໄປທຸກຢ່າງນະພີ່ນ້ອງ. ໃນເມື່ອເຮົາບໍ່ມີລາຍໄດ້ເຂົ້າມາແບບຊີ້ ມັນກະບໍ່ມີເງິນມີຫຍັງ ມັນກະ ມັນຖືກ ແຕ່ວ່າມັນກະຄືແພງແບບຊີ້ຫັ້ນນະ. ກໍເລີຍເຮັດໃຫ້ແບບເປັນອີກທາງເລືອກໜຶ່ງຂອງແບບວ່າຄົນໃນໝູ່ບ້ານເຮົາບາງຄອບຄົວແບບຊີ້ນະ. ແຕ່ຖ້າເກີດວ່າຜູ້ໃດແບບວ່າມີເງິນມີຫຍັງກໍຊື້ກິນໄດ້ພີ່ນ້ອງ ນ້ຳດື່ມນ້ຳຫຍັງເປັນແກລລອນ ເຂົາເຈົ້າກໍມາສົ່ງເຖິງບ້ານເຖິງຫຍັງແບບຊີ້ນະ. ແຕ່ຖ້າເກີດວ່າເຮົາແບບວ່າເງິນບໍ່ໄດ້ຫຼວງຫຼາຍແບບຊີ້ນະ ກໍບາງຄົນເຂົາເຈົ້າກໍມາຕັກເອົານ້ຳນີ້ແຫຼະໄປກິນພີ່ນ້ອງ. ຄືຢ່າງເຮົາເວົ້າວ່າ ນ້ຳນີ້ກໍເອົາໄປກໍບໍ່ໄດ້ຕົ້ມເນາະ ບາງຄົນກໍມາເອົາໄປໃສ່ກະຕິກ ເອົາໄປໃສ່ແບບວ່າອຸໄວ້ໃຫ້ມັນຕົກຕະກອນແບບຊີ້ນະ. ແຕ່ວ່າມັນກໍບໍ່ຖືວ່າແບບມີແບບວ່າ ເຂົາເອີ້ນວ່າຈັ່ງໃດ ຝຸ່ນ ຫຼືວ່າມີແບບວ່າ ເຂົາເອີ້ນວ່າຂີ້ຕະໄຄນ້ຳອີ່ຫຍັງເດ້ພີ່ນ້ອງ. ເຮົາເອົາໄປໄວ້ມັນກໍໃສປົກກະຕິເນາະ ກໍກິນໄດ້ປົກກະຕິຫັ້ນນະ. ແຕ່ເຮົາກໍບໍ່ຮູ້ວ່າມັນສະອາດຫຼືບໍ່ສະອາດແບບຊີ້ນະ. ແຕ່ວ່າກິນກັນມາຕັ້ງແຕ່ສະໄໝຍັງນ້ອຍ ລຸ້ນສູ່ລຸ້ນແບບຊີ້ນະ. ເພາະວ່າສາງນີ້ມັນກໍ 100 ກວ່າປີແລ້ວ ເຈົ້າຂອງເພິ່ນກໍບໍ່ຢູ່ແລ້ວ ເພິ່ນກໍຈາກໄປແລ້ວຊີ້ນະ ກໍຖິ້ມໄວ້ໃຫ້ລູກໃຫ້ຫຼານໄດ້ແບບວ່າໄດ້ໃຊ້ໄດ້ຫຍັງແບບຊີ້ນະ. ຄົນທີ່ເຂົາເຈົ້ານາໃກ້ໆນີ້ ເຂົາເຈົ້າກໍມາໃຊ້ໃນນີ້ ກິນໃນນີ້ ອາບໃນນີ້ແຫຼະພີ່ນ້ອງເນາະ. ມັນມີຕະຫຼອດໃດ໋ ມັນມີຂຶ້ນມາຕະຫຼອດແບບຊີ້ນະ. ໜ້າແລ້ງ ໜ້າຝົນ ມັນມີທຸກໜ້າແບບຊີ້ນະ ມີຕະຫຼອດນະ ມີຕະຫຼອດປີນະພີ່ນ້ອງ. ເຮົາກໍຍັງແປກຢູ່ ທີ່ຈິງມັນກໍບໍ່ໄດ້ເລິກເດ້ພີ່ນ້ອງ ມັນແຄ່ພຽງແອວເຮົາແຫຼະ ແຕ່ວ່າມັນມີນ້ຳຕະຫຼອດແບບຊີ້ນະ. ມັນອາດຈະຖືກໃຫ້ຮູນ້ຳບໍ່ ອັນນີ້ເຮົາບໍ່ຮູ້ເນາະ. ແຕ່ວ່າຊາວບ້ານກໍຍັງມີຄວາມໝັ້ນໃຈວ່າມັນຄົງບໍ່ເປັນອີ່ຫຍັງແບບຊີ້ນະ ເພາະວ່າບ້ານເຮົາມັນກໍບໍ່ໄດ້ໃສ່ສານເຄມີອີ່ຫຍັງແບບຊີ້ນະ. ຢູ່ເທິງສາງນີ້ກໍໄຮ່ນາທີ່ເຂົາເຈົ້າດຳນາໃສ່ນີ້ ເຈົ້າຂອງນາເຂົາເຈົ້າກໍບໍ່ໄດ້ໃສ່ແບບໃສ່ປຸ໋ຍໃສ່ຫຍັງແບບຊີ້ນະ ເພາະວ່າເຂົາເຈົ້າຮູ້ວ່າຊາວບ້ານແບບວ່າມາກິນນ້ຳກິນຫຍັງ ມາໃສ່ນ້ຳ ເອົານ້ຳໄປກິນແບບຊີ້ນະ ເຂົາເຈົ້າກໍບໍ່ໄດ້ໃສ່ແບບຊີ້ນະພີ່ນ້ອງ. ເພາະວ່າເຂົາເຈົ້າເອງກໍ ເຈົ້າຂອງນາເຂົາເຈົ້າກໍກິນນຳແບບຊີ້ນະ. ບາງທີແບບວ່ານ້ຳບໍ່ໄດ້ມາສົ່ງແບບຊີ້ ຖ້າແບບວ່າມື້ໃດບໍ່ມີນ້ຳມາສົ່ງກໍນີ້ແຫຼະ ກໍມາຕັກເອົານ້ຳນີ້ ກໍຖືວ່າເປັນອີກທາງເລືອກໜຶ່ງແບບຊີ້ນະ ຂອງໄອ້ຄົນໃນໝູ່ບ້ານເຮົາແບບຊີ້ນະພີ່ນ້ອງ. ຄືຢ່າງເຮົາເວົ້າເນາະ ບາງຄົນກໍບໍ່ໄດ້ມີລາຍໄດ້ອີ່ຫຍັງ ກໍຕ້ອງມາຊື້ນ້ຳຊື້ຫຍັງ ມັນກໍສິ້ນເປືອງເດ້ພີ່ນ້ອງ. ຄືຢ່າງເຮົາເວົ້າວ່າມັນກໍ ມັນບໍ່ແພງນ້ຳ ແຕ່ວ່າສຳລັບຄົນທີ່ບໍ່ມີລາຍໄດ້ແລ້ວ ມັນກໍຖືວ່າແພງເດ້ເນາະ ເພາະວ່າເງິນທອງມັນກໍຫາຍາກຫັ້ນນະພີ່ນ້ອງເນາະ. ກໍນັ້ນແຫຼະ ບໍ່ຮູ້ດອກ ມັນເປັນຈັ່ງໃດ ສະອາດຫຼືບໍ່ສະອາດ ອັນນີ້ກໍບໍ່ຮູ້ພີ່ນ້ອງ ຮູ້ແຕ່ວ່າກິນກັນມາແບບນີ້ແຫຼະ. ສະໄໝຍັງນ້ອຍກໍມາຕັກເອົາແບບຊີ້ພີ່ນ້ອງ ມາຕັກຫາບເອົາ ເມື່ອກ່ອນເນາະ ມັນບໍ່ທັນມີມໍໄຊແບບຊີ້ນະ ກະຊາວບ້ານກໍມາຫາບເອົາ ເຮົາກໍມາຫາບເອົາ ເອົາຈັກກະຍານມາເອົາແບບຊີ້. ນີ້ໃສ່ອົງຕອງ ອຸ່ນໆ ພີ່ນ້ອງ ຄວາມບໍ່ໜາວເນາະ. ນີ້ ນ້ຳໃສ ດຽວຊິຕັກໃຫ້ເບິ່ງເດີ. ຕັກຂຶ້ນມານີ້ ນີ້ເຫັນນະ ບໍ່ມີເລີຍ ບໍ່ມີຂີ້ເຫຍື້ອ ບໍ່ມີຫຍັງເລີຍ. ຕັກມາ ນີ້ ສາມາດກິນໄດ້. ດຽວຊິກິນໃຫ້ເບິ່ງເດີພີ່ນ້ອງ. ຕັກມາແລ້ວກໍກິນໄດ້ພີ່ນ້ອງ. ເມື່ອກ່ອນ ໂອ້ ລຽນຄິວກັນເອົາ ເພາະວ່າສະໄໝກ່ອນຍັງບໍ່ມີນ້ຳແບບວ່າທີ່ເຂົາເຈົ້າຊື້ນະ ແບບຍັງບໍ່ທັນມີນ້ຳແກລລອນຂາຍແບບຊີ້ນະ. ະໄໝກ່ອນນີ້ມານີ້ ຕ້ອງມາແຕ່ເຊົ້າໆ ພີ່ນ້ອງ ມາແຕ່ເຊົ້າເພື່ອທີ່ຈະມາລໍເອົານ້ຳ ເພາະວ່າຄົນມັນຫຼາຍເນາະ ເຮົາຕ້ອງຕໍ່ຄິວວ່າຊີ້ນະ. ນີ້ແຫຼະພີ່ນ້ອງ ຕໍ່ຄິວມາກ່ອນ. ນ້ຳນີ້ກິນຕັ້ງແຕ່ໃດແຕ່ມາແຫຼະ ພີ່ນ້ອງເອີຍ ລຸ້ນພໍ່ລຸ້ນແມ່ເຮົາພຸ້ນແຫຼະ ລຸ້ນສູ່ລຸ້ນ ຫຼາຍລຸ້ນແລ້ວ ເປັນ 100 ກວ່າປີແລ້ວນີ້ ນ້ຳຕົວນີ້ ຈົນຕົ້ນຢາງຕົ້ນນີ້ເອດລົງ ເອດລົງ ຈາກເມື່ອກ່ອນແບບຢືນຕົງ ບາດນີ້ເອດລົງ ເອດລົງ ພີ່ນ້ອງ ນີ້ກໍຍັງກິນຢູ່ ບໍ່ຮູ້ວ່າມັນຊິລົງຮອດມື້ໃດ ນີ້ກໍຂີ້ງໍຢູ່ ແບບວ່າຢ້ານມັນແບບວ່າທັບນ້ຳສ້າງນ້ອຍເນາະ ເພາະວ່າມັນກະຖືວ່າມັນກະຊ່ອຍຊາວບ້ານໄດ້ຫຼາຍເດ້ພີ່ນ້ອງ ໂດຍທີ່ແບບວ່າບໍ່ຕ້ອງຊື້ນະ ມັນກະເປັນທາງເລືອກອີກແບບໜຶ່ງ ເພາະວ່າຄົນຕາມບ້ານນອກອະ ລາຍໄດ້ມັນບໍ່ໄດ້ມີແບບຊີ້ນະ ແລ້ວເຮົາຊິມາຊື້ນ້ຳກິນແບບຊີ້ ເຮົາວ່າມັນກະສິ້ນເປືອງເງິນແບບຊີ້ນະ ເພາະວ່າຄົນບໍ່ມີລາຍໄດ້ອະເນາະ ຕ້ອງມາຊື້ນ້ຳຊື້ຫຍັງກິນ ເພາະວ່າຊ່ວງຍາມແລ້ງມັນເປືອງນ້ຳ ກິນຫຼາຍພີ່ນ້ອງ ມັນຮ້ອນແບບຊີ້ນະ ກະເອົານ້ຳນີ້ແຫຼະມາກິນພີ່ນ້ອງ ປະມານນີ້ແຫຼະ. ເມື່ອກ່ອນໃນໝູ່ບ້ານເຮົານີ້ຍັງບໍ່ມີແບບວ່ານ້ຳແບບວ່າເປັນແກລອນມາຂາຍແບບຊີ້ນະ ຍັງບໍ່ມີໂຮງງານໃດທີ່ແບບວ່າຜະລິດນ້ຳດື່ມແບບຊີ້ນະພີ່ນ້ອງ ກະຊາວບ້ານກະມາກິນໃນນີ້ແຫຼະເນາະ ຄືຢ່າງເຮົາເວົ້າແຫຼະວ່າ ຄົນໃນໝູ່ບ້ານເຮົາອະ ຕື່ນຍາມມາຍາມມື້ເຊົ້າ ກະຊິມາຕັກນ້ຳໄວ້ກັບເມືອກິນຢູ່ບ້ານແບບຊີ້ນະ ໃສ່ແບບໃສ່ອຸ ໃສ່ແບບວ່າ ເຂົາເອີ້ນວ່າຈັ່ງໃດພີ່ນ້ອງເນາະ ພາສາໄທອະ ຄືຢູ່ບ້ານເຮົາເອີ້ນວ່າອຸເນາະ ຄືແບບສະໄໝຄົນແບບວ່າລຸ້ນເກົ່າແຫຼະ ເອົາໄປໃສ່ໄວ້ເພື່ອທີ່ຈະໃຫ້ນ້ຳນີ້ແບບວ່ານອນຕົກຕະກອນກໍວ່າໄດ້ແບບຊີ້ນະ ແຕ່ວ່າບໍ່ໄດ້ຄ່ອຍຕົ້ມໃດ໋ພີ່ນ້ອງ ສ່ວນຫຼາຍກໍຊິແບບກິນແບບນີ້ເລີຍແບບຊີ້ຫັ້ນນະ ຄືກໍບໍ່ມີ ຄົນໃນໝູ່ບ້ານກໍບໍ່ໄດ້ມີຜູ້ໃດເປັນຫຍັງເນາະ ແບບວ່າຖ້າເກີດວ່າເຈັບປ່ວຍຈາກໄປກໍຄືຈາກໄປຈາກໂລກອື່ນວ່າຊັ້ນ ສ່ວນນ້ຳນີ້ກໍບໍ່ໄດ້ມີຜົນອີ່ຫຍັງ ເພາະວ່າຢູ່ບ້ານເຮົາອະ ມັນບໍ່ໄດ້ໃສ່ສານເຄມີອີ່ຫຍັງແບບຊີ້ນະ ຊາວບ້ານກະກິນກັນມາຕະຫຼອດແບບຊີ້ ບໍ່ຮູ້ດອກວ່າມັນສະອາດຫຼືບໍ່ສະອາດ ແຕ່ວ່າກິນກັນມາລຸ້ນສູ່ລຸ້ນແບບຊີ້ນະ ເພາະວ່າເຈົ້າຂອງເພິ່ນທີ່ແບບເພິ່ນສ້າງ ເພິ່ນເຮັດສ້າງນີ້ຂຶ້ນມາກະຄືເພິ່ນບໍ່ຢູ່ແລ້ວພີ່ນ້ອງ ເພິ່ນກະຈາກໄປແລ້ວເນາະ ກະຖືວ່ານັບເປັນແບບວ່າ 100 ກວ່າປີແລ້ວມັ້ງ ສ້າງແຫ່ງນີ້ເນາະ ຊຶ່ງມັນເປັນຫຍັງທີ່ແບບວ່າ ເຂົາເອີ້ນວ່າຈັ່ງໃດພີ່ນ້ອງ ມະຫັດສະຈັນ ເພາະວ່າໜ້າແລ້ງມັນກະບໍ່ເຄີຍເບິດເນາະ ໜ້າຝົນມັນກະແຮງຫຼາຍແບບຊີ້ ໜ້າແລ້ງມັນກະໄຫຼຢູ່ແບບຊີ້ພີ່ນ້ອງ ຕັກນ້ຳກະໄຫຼຂຶ້ນມາແບບໄຫຼອອກໄປເລື້ອຍໆແບບຊີ້ນະ ຊຶ່ງມັນບໍ່ຮູ້ວ່ານ້ຳມັນມາແຕ່ໃສແບບຊີ້ນະ ກະເລີຍເຮັດໃຫ້ແບບວ່າຊາວບ້ານກະກິນກັນມາແບບຈົນເທົ່າທຸກມື້ນີ້ພີ່ນ້ອງ ຈົນແບບລຸ້ນສູ່ລຸ້ນ ກະເຖິງມີໂຮງງານແບບວ່າຜະລິດນ້ຳດື່ມ ກະບາງຄອບຄົວກະຍັງມາກິນ ຍັງມາຕັກເອົາຢູ່ແບບຊີ້ນະ ເພາະວ່າບາງຄົນກະຄິດວ່າ ເອີ ຖ້າຊື້ນ້ຳມັນກະສິ້ນເປືອງແບບຊີ້ນະ ເພາະບາງຄອບຄົວກະບໍ່ໄດ້ມີເງິນມີທອງແບບຊີ້ນະພີ່ນ້ອງ ບໍ່ໄດ້ມີລູກຫຼານໄປຫາເງິນຢູ່ປະເທດໄທ ກະມາຕັກເອົານ້ຳນີ້ແຫຼະໄປກິນພີ່ນ້ອງ ກະກິນກັນເທົ່າທຸກມື້ນີ້ແຫຼະພີ່ນ້ອງ ບໍ່ຮູ້ວ່າສະອາດບໍ່ສະອາດກະບໍ່ຮູ້ ແຕ່ວ່າກິນກັນມາເລື້ອຍແບບຊີ້ນະ ປະມານນັ້ນແຫຼະພີ່ນ້ອງ ຕອນນີ້ເຮົາກະຊິໄດ້ແບບວ່າກັບແລ້ວ ເພາະວ່າຕົກມາແບບວ່າເຢັນໆ ໃກ້ຕາເວັນຕົກດິນແຫຼະ ແມ່ນແຮງໜາວພີ່ນ້ອງ ແຕ່ວ່ານ້ຳສ້າງນ້ອຍໆນີ້ອຸ່ນເດ້ພີ່ນ້ອງ ຕັກຂຶ້ນມາລ້າງໜ້ານີ້ອຸ່ນໆເນາະ ປະມານນີ້ເນາະ ພໍ້ກັນຄລິບໜ້າເດີພີ່ນ້ອງ ຂອບຄຸນພີ່ນ້ອງຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ຕອນນີ້ກະມາຖ່າຍໃຫ້ເບິ່ງເນາະ ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.